ງູຫຍັງວະ? ອໍ ງູສິງທຸກຄົນ. ໄປສອງຄົນກັບໝູ່ເຂົາເຈົ້າ ໄດ້ງູຕົວໜຶ່ງກັບຂຽດນ້ອຍ. ຮອດບໍ່ 20 ໂຕວະ? ຮອດແລ້ວເນາະ. ໂອ້ ໄດ້ຕາເລກກໍຊິໄດ້ຢູ່. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທຸກທ່ານທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ນະ. ມື້ນີ້ບ່າວແສງໄດ້ລາຍການຂຽດທຸກຄົນ ອອກມາການຂຽດຢູ່ນອກ ແຕ່ບໍ່ຮູ້ວ່າຊິໄດ້ຢູ່ບໍ່ທຸກຄົນ ເພາະວ່າຝົນກໍບໍ່ໄດ້ຕົກ ຝົນກໍບໍ່ໄດ້ຕົກເນາະທຸກຄົນ ສອງສາມມື້ແລ້ວ ແຕ່ວ່າບໍ່ຮູ້ວ່າມັນຊິມີຢູ່ບໍ່ຂຽດນີ້ກໍໄດ້ ໄດ້ອອກມາສອງຄົນທຸກຄົນ ກັບໝູ່ເຂົາເຈົ້າ ພີ້ລະທຸກຄົນ ອອກມາທາງນອກ ທາງໜ້າທາງໃຫຍ່ພີ້ທຸກຄົນ ທາງຫຼັງພີ້ ທາງທົ່ງນາເຂົາເຈົ້ານະທຸກຄົນເນາະ. ໄປຕິດຕາມນຳກັນທຸກຄົນ ວ່າຊິໄດ້ຫຼືບໍ່ໄດ້ມື້ນີ້. ເຫັນຕົວໜຶ່ງແລ້ວທຸກຄົນ ຂຽດຜູ້ບ່ອນແສງໂຄມທຸກຄົນ ແຕ່ບໍ່ຮູ້ວ່າຊິເອົາໄດ້ຢູ່ບໍ່ ແຕ່ມັນລັກທຸກຄົນ. ເຫັນບໍ່ທຸກຄົນ? ຈັບກ່ອນທຸກຄົນ ໄດ້ແລ້ວ. ບັດນີ້ເຮົາຊິປະໃສ່ກະຕຸກນີ້ເດ້ທຸກຄົນ ນີ້ ຍັງບໍ່ທັນໄດ້ຈັກໂຕຊ້ຳຕອນນີ້ນະທຸກຄົນເອີຍ ບໍ່ໝານຄັກ. ໃສ່ກະຕຸກກ່ອນທຸກຄົນ ຝົນມັນບໍ່ໄດ້ຕົກນະທຸກຄົນ ມັນເລີຍບໍ່ເຫັນເນາະທຸກຄົນ. ເອົາຍາກ ໝູ່ເຂົາເຈົ້າກໍຮ້ອງ ຮ້ອງໃຫ້ໄປຫາຢູ່ພຸ້ນທຸກຄົນ ລາວໄປຢູ່ພຸ້ນ ແລະ ແສງໂຄມຢູ່ພຸ້ນທຸກຄົນ. ເອົາ ໄປຕິດຕາມຕໍ່ທຸກຄົນ. ບ່ອນນີ້ບ່າວແສງເຫັນໂຕທີສອງທຸກຄົນ ນີ້ເດ້ ໂຕທີສອງ ດົນໆເທື່ອໜຶ່ງທຸກຄົນໄດ້ເຫັນກໍໄດ້ ນີ້ເດ້ ເຫັນບໍ່ທຸກຄົນ? ຂຽດນ້ອຍ ຄືເກົ່າທຸກຄົນ. ດົນເທື່ອໜຶ່ງເພື່ອຊິເຫັນ ບໍ່ແມ່ນງ່າຍທຸກຄົນ. ຖືວ່າອ້ອມແອ້ມນີ້ມັນບໍ່ໄດ້ມີທຸກຄົນ ບໍ່ໄດ້ຄືທາງບ້ານບ່າວແສງ ບ້ານບ່າວແສງນີ້ຫຼາຍເດ້ທຸກຄົນ. ເອົາ ໃສ່ກະຕຸກກ່ອນທຸກຄົນ. ບ່າວແສງຊິຫັກຂາມັນກ່ອນທຸກຄົນ ຂາຂຽດ ໃສ່ກະຕຸກເດ້ທຸກຄົນ. ຂຽດນ້ອຍຍາມນີ້ ພໍໄດ້ຕົ້ມກິນມື້ອື່ນທຸກຄົນ ກັບໝູ່ເຈົ້າຫຼາຍຄົນເດ້ ສອງໂຕທຸກຄົນ. ຕິດຕາມໄປນຳກັນທຸກຄົນ. ມື້ນີ້ບ່າວແສງເຫັນອີກທຸກຄົນ ໂຕໜຶ່ງ ໂຕໜຶ່ງທຸກຄົນ ເວົ້າຜິດ ເຫັນຂຽດນ້ອຍໂຕໜຶ່ງອີກທຸກຄົນເດ້ ເຫັນບໍ່ທຸກຄົນ? ນີ້ເດ້ ມັນລີ້ຢູ່ພີ້ທຸກຄົນ ນັ້ນ ເພື່ອຊິເຫັນມັນບໍ່ແມ່ນງ່າຍທຸກຄົນເອີຍ. ເອົາ ຈັບກ່ອນທຸກຄົນ. ຖ້າຈັບກ່ອນທຸກຄົນ. ດົນໆເທື່ອໜຶ່ງໄດ້ເຫັນກໍໄດ້ ໄດ້ອີກແລ້ວ ສາມແຕ້ມແລ້ວເດ້ທຸກຄົນ ສະສົມເທື່ອລະໜ້ອຍ. ໝູ່ເຂົາເຈົ້າໄປພຸ້ນທຸກຄົນ ໄປທາງນັ້ນ ອ້ອມບ່າວແສງບອກໃຫ້ໄປພຸ້ນ ແມ່ນລາວເຫັນຫຼາຍໂຕບໍ່ທຸກຄົນ ຫຼືຈັ່ງໃດ? ບ່າວແສງກໍຊິໄປ ຄ່ອຍໄປແຫຼະ ຖ່າຍຄລິບໃຫ້ພີ່ນ້ອງທຸກຄົນໄດ້ເບິ່ງ. ໄປຫາການຕໍ່ທຸກຄົນ. ຄົນເຟາະງູແລ້ວທຸກຄົນ ເຟາະຂອງດີແລ້ວ ຂອງດີແລ້ວ. ເຫັນບໍ່ຜູ້? ເຮົາຊິບໍ່ໄປໄກທຸກຄົນ ໝູເຂົາເຈົ້າເໝາະຢູ່ຫັ້ນລະທຸກຄົນ ຕີຢູ່ຫັ້ນລະ. ງູຫຍັງວະ? ອໍ ງູສິງທຸກຄົນ. ໂອ້ ໂອ້ຍ ໄດ້ເມືອເລີຍຕິນີ້. ໂທ້ ເອົ້າ ຕາຍແລ້ວ ແຕ່ຫາງມັນ ປ້າ ໃຫຍ່ອີ່ຫຼີນີ້. ປ້າ ທຸກຄົນ ໂອ້ ໄດ້ສ່ຳມື້ນັ້ນເລີຍນີ້ ໄດ້ອາຫານດີອີກແລ້ວເພິ່ນວ່າ. ເສຍດາຍ ບ່າວແສງບໍ່ໄດ້ກິນທຸກຄົນ. ໂອ້ ໄດ້ຂອງດີ ໄດ້ຂອງດີແລ້ວ. ເມືອເລີຍຕິດຽວນີ້ ຂຽດບໍ່ໄດ້ ໄດ້ງູ ຂຽດເຈົ້າຂອງໄດ້ສາມໂຕ. ໂອ້ ທຸກຄົນ ໄດ້ອາຫານດີເລີຍ. ໂອ້ ລະດັບປະມານ ແມັດປາຍ ເກືອບເຂົ້າ 2 ແມັດ ເກືອບເຂົ້າ 2 ແມັດພຸ້ນນະ. ວ້າວ ໂທ້ ຂອງແທ້ ຄິດວ່າແມ່ນຕາຫຍັງ ເລື່ອຍໄວ້ ໄປ ເຮັດຈັ່ງໃດ ກັບບໍ່? ຊິໄດ້ເມືອແລ້ວ ຂຽດສາມໂຕ. ໂອ້ຍ ຂຽດໝູ ມຶງໄດ້ຫຼາຍເດ້ນະ. ໄດ້ສາມໂຕມື້ນັ້ນ ຂອງແທ້ເລີຍ. ມື້ນັ້ນໄດ້ຢູ່ໃສ? ຢູ່ພຸ້ນ ຕົ້ນໄມ້ຕົວນັ້ນ. ໂອ້ ວ້າວ ຂອງແທ້ເລີຍ. ອາຫານດີອີກແລ້ວເພິ່ນວ່າ. ຂຽດເລີຍ ມາ ປູກຂຽດມາພີ້ ໄປກັບ ເມືອເລີຍບັດນີ້. ໂອ້ ວ້າວ ໂຕເພິ່ນໄດ້ຫຼາຍເຕີບ ໄດ້ຂຽດກໍໄດ້. ໄປ ເມືອທຸກຄົນ ພໍແລ້ວ ສ່ຳນີ້ກໍໄດ້. ໄດ້ງູສິງແລ້ວພາກັນກັບບາດນີ້. ໄປ ໄປ ກັບ ຈັກໜ້ອຍຮອດໂມງເດິກແລ້ວ. ມາອາບນ້ຳອາບໃນ ທັນໄດ້ອາບນ້ຳຊັ້ນ. ສ່ວນຫຼາຍເຫັນແຕ່ອັນນັ້ນ ຕາແມງມຸມ ໄຫຼນ້ຳຕາແມງມຸມ. ໂອ້ຍ ຕາຢາກຫົວຂະໜາດ. ໄປກັບກ່ອນທຸກຄົນ ແຫຼະ ມາເຮືອນເມືອຊານເມືອຫ້ອງພຸ້ນແຫຼະທຸກຄົນ. ບໍ່ໄດ້ມີຫຍັງຫຼາຍ ຂຽດກໍພໍໄດ້ແຕ່ສ່ຳນີ້. ຝົນບໍ່ຕົກທຸກຄົນ ຂຽດມັນເລີຍບໍ່ອອກ ແຕ່ມັນກໍບໍ່ມີແນ່ທຸກຄົນ ແຖວນີ້ ອ້ອມແອ້ມນີ້ ກໍບໍ່ໄດ້ໄກຫຼາຍປານໃດທຸກຄົນ ໄປນີ້. ຂໍອະນຸຍາດທຸກຄົນ ເກີບກັບ ວ້າ ໂທ້ ຫຼຸດຕະຫຼອດທຸກຄົນເອີຍ ສອງກິ່ງນີ້ນະ ເບິ່ງ ອອກຕະຫຼອດ. ຫາເງິນຊື້ເກີບໄປເລີຍທຸກຄົນເອີຍ ເສຍເງິນຊື້ເກີບອີກແລ້ວເພິ່ນວ່າ. ອ້າວ ໂຄມເປັນໄດ. ໄປທຸກຄົນ ກັບບ້ານ. ນີ້ໄປສອງຄົນທຸກຄົນ ໄປສອງຄົນກັບໝູ່ເຂົາເຈົ້າ ໄດ້ງູຕົວໜຶ່ງກັບຂຽດນ້ອຍ. ຮອດບໍ່ 20 ໂຕວະ? ຮອດແລ້ວເນາະ. ໂອ້ ໄດ້ຕານີ້ກໍຊິໄດ້ຢູ່ ໄດ້ງູອີກແລ້ວ. ຂຽດນ້ອຍກັບງູຕົວໜຶ່ງທຸກຄົນ ກໍບໍ່ໄດ້ຫຼາຍປານໃດ ໄປກໍບໍ່ໄດ້ໄກປານໃດທຸກຄົນ ອ້ອມແອ້ມນີ້ແຫຼະ. ພີ້ທຸກຄົນ ຍາວເຕີບປະມານແມັດປາຍ ເກືອບເຂົ້າ 2 ແມັດພຸ້ນແຫຼະ. ໂອ້ ໄດ້ອາຫານດີເລີຍເພິ່ນວ່າ. ໄປ ເອົ້າ ທຸກຄົນ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະ ແຕ່ກັບກ່ອນທຸກຄົນ ມາຫາອາບນ້ຳອາບໃນພຸ້ນແຫຼະ. ຂຽດກໍຄືເຫັນແຫຼະທຸກຄົນ ບ່າວແສງກໍໄດ້ຖ່າຍບ່ອນໃດທີ່ວ່າໄດ້ເຫັນຫັ້ນ ກໍໄດ້ຖ່າຍໄວ້ທຸກຄົນ. ບ່າວໄນບົດເຫັນກະບໍ່ໄດ້ຖ່າຍທຸກຄົນ. ເອົ້າ ກ່ອນອື່ນກໍຂອບອົກໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມເປັນກຳລັງໃຈໃຫ້ນະ. ພໍ້ກັນໃໝ່ໃນຄລິບໜ້າທຸກຄົນ. ສຳລັບຄລິບນີ້ ສະບາຍດີ.